ກ່ອນທີ່ຈະໄດ້ໜັງໝູຂາວໆ ເປັນເສັ້ນລຽງລາຍງາມໆແບບນີ້ ແລະ ກ່ອນທີ່ຈະໄດ້ເປັນຫໍ່ແບບນີ້ ແບບນີ້ ແລະກະແບບນີ້ ດຽວເຮົາຈະມາບອກວິທີ ແລະກະຂັ້ນຕອນເຮັດໜັງໝູ. ກ່ອນອື່ນໝົດເນາະ ເຮົາກະເອົາໜັງໝູສົດໆໃໝ່ໆຢູ່ຕະຫຼາດນີ້ແຫຼະ ມາຂູດຂົນໃຫ້ລະອຽດ ໃຫ້ສະອາດແບບນີ້ເລີຍ. ຫຼັງຈາກເຮົາແທຂົນແລ້ວ ເຮົາກໍເອົາໜັງມາລ້າງເພື່ອໃຫ້ມັນອອກ ຫຼືວ່າຂົນທີ່ວ່າຕິດນຳໜັງຫັ້ນອອກໃຫ້ໝົດ. ລ້າງໆຊາວໆ ມັນສະອາດແລ້ວ ເຮົາກໍເອົາມາໃສ່ຊາມເນາະ. ຫຼັງຈາກນັ້ນເຮົາກໍກຽມເລີຍ ກຽມເອົາໄປຕົ້ມບາດນີ້ນະ. ຕົ້ມໆຄົນຄຸລຸກຄຸເລ ພໍໜັງມັນສຸກເຫຼື້ອມໆໜ້ອຍໜຶ່ງ ເຮົາກໍເອົາອອກ ບໍ່ຕ້ອງປະໃຫ້ມັນເປື່ອຍເດີ ຄັນເປື່ອຍມັນຊິບໍ່ຄັກ. ຈາກນັ້ນເຮົາກໍມາຂູດນ້ຳມັນອອກໃຫ້ໝົດແບບນີ້ເນາະ ໃຫ້ມັນກ້ຽງມັນງາມ ແບບບໍ່ໃຫ້ມີຕິດມັນເລີຍຈັກໜ້ອຍນະ ງາມໆແບບນີ້ເລີຍແຫຼະ. ລືບນ້ຳມັນອອກໃຫ້ໝົດຈົດລຽບຮ້ອຍ ເຮົາກໍເອົາມາຊອຍບາດນີ້ນະ. ເອົາຊອຍໃສ່ເຄື່ອງຈັກເດີ ບໍ່ມີແຮງຊອຍແລ້ວ. ໜັງ 50-60 ກິໂລ ໃຜຊິມີແຮງເອົາມືຊອຍເນາະ. ຂະໜາດວ່າໃສ່ເຄື່ອງຈັກຊ່ວຍເດ້ ຍັງເມື່ອຍຂະໜາດເລີຍ. ກຽມໜັງລ້າໆນີ້ນະ ກໍໃຊ້ເວລາເປັນໝົດມື້ລະ. ເອົາ ມາເວົ້າຕໍ່ ຫຼັງຈາກລ້າງໆຊາວໆ ແລ້ວກໍມາຕັກໃສ່ກະຕ່າພັກໄວ້ ເພື່ອໃຫ້ນ້ຳມັນແຫ້ງ. ແລ້ວກໍມາຮອດຂັ້ນຕອນສຸດທ້າຍ ຄືການປະສົມ ແລ້ວກໍນວດສົ້ມໃຫ້ເຂົ້າກັນເນາະ. ແລະ ສຸດທ້າຍມັນກໍຈະອອກມາເປັນຫໍ່ແບບນີ້. ສົ້ມເຮົາຈະມີສອງແບບ ມີແບບເຜັດ ແລ້ວກະແບບບໍ່ເຜັດ ແລ້ວກະມີຫຼາຍຂະໜາດຫຼາຍລາຄາ. ສົນໃຈແບບໃດສາມາດທັກມາໄດ້ເດີ. ເຮົາເຮັດເປັນງວດ ເຮັດຕາມອໍເດີເທົ່ານັ້ນ ຜູ້ໃດບໍ່ສັ່ງກະຈະບໍ່ໄດ້ກິນເນາະ. ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີ. ຄລິບຕໍ່ໄປເຮົາຈະມາບອກວິທີກຽມຊີ້ນກ່ອນຈະເຮັດສົ້ມໝູ.